ເນາະທຸກຄົນ. ມື້ນີ້ສາວສີກະຈະມາເວົ້າເຖິງເລື່ອງໄລຟ໌ສົດໃນຕິກຕັອກເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະກຳລັງເປັນອັນກະແສຢູ່ ເຫັນຂ່າວຢູ່ເນາະວ່າຢູ່ລາວນະໄລຟ໌ສົດຕິກຕັອກໄດ້ເນາະ ພໍ່ແມ່ພີ່ນ້ອງ. ຊຶ່ງມີສາວລາວຄົນໜຶ່ງເນາະ ທີ່ເພິ່ນອອກມາເຕືອນເນາະ ພໍ່ແມ່ພີ່ນ້ອງ ວ່າຢູ່ລາວຫາມັນໄລຟ໌ສົດບໍ່ໄດ້ເນາະທຸກຄົນເນາະ. ດຽວສາວສີກໍຈະພາໄປຮັບຊົມຄລິບເພິ່ນເນາະວ່າເພິ່ນເວົ້າວ່າຈັ່ງໃດເນາະທຸກຄົນເນາະ. ດຽວເຮົາກໍຈັ່ງມາອອກຄວາມຄິດເຫັນນຳກັນເນາະ ພໍ່ແມ່ພີ່ນ້ອງ ວ່າມັນຈະເປັນຈັ່ງໃດເນາະ. ເພາະວ່າຄົນນະກະຫຼົງເຊື່ອຕາມແຊວໆເນາະທຸກຄົນເນາະ. ໄປຮັບຊົມຄລິບເລີຍເນາະ ພໍ່ແມ່ພີ່ນ້ອງເນາະ. ໃຜທີ່ບໍ່ຢາກຕົກເປັນເຫຍື່ອເນາະ ຂອງໂຄດທີ່ວ່າມາຂາຍຄອດເນາະ ຟັງຄລິບນີ້ເດີເນາະ. ແຕ່ລະຄົນໜ້າຈະເຫັນຜ່ານຫູຜ່ານຕາທາງຕິກຕັອກເນາະວ່າປະເທດລາວເຮົາສາມາດໄລຟ໌ສົດຜ່ານຕິກຕັອກໄດ້ເນາະ ແລ້ວກະມີໂຄດບອກວ່າໃຫ້ລົງທະບຽນ ແລ້ວກະໄປຮຽນເນາະ. ສະນັ້ນມື້ນີ້ກະຊິມາເຕືອນທຸກຄົນເດີເນາະ ບໍ່ແມ່ນວ່າຂ້ອຍເວົ້າລອຍໆເດ້ ຂ້ອຍສຶກສາຂໍ້ມູນມາດີໆແລ້ວເນາະ ຜ່ານໄປ 3 ເດືອນແລ້ວ ແຕ່ວ່າປັດຈຸບັນນີ້ເຫັນນະ ແລ້ວມາເຕືອນ ຢ່າສູ່ໄປຫຼົງເຊື່ອເດີ. ປະເທດລາວເຮົາບໍ່ສາມາດໄລຟ໌ສົດຜ່ານຕິກຕັອກໄດ້ເນາະ. ຖ້າວ່າໄລຟ໌ສົດທີ່ແອັບທີ່ເຂົາເຈົ້າແນະນຳຫັ້ນນະ ໄລຟ໌ໄດ້ ແຕ່ວ່າຄົນທີ່ເບິ່ງຫັ້ນນະ ບໍ່ແມ່ນຄົນລາວເຮົາ ເປັນຄົນໄທເນາະ. ອັນນີ້ເຮົາຕ້ອງເບິ່ງວ່າສິນຄ້າທີ່ເຮົາຈະຂາຍນະ ກຸ່ມເປົ້າໝາຍເຮົາແມ່ນຄົນລາວ ແລ້ວເຮົາຈະໄປໄລຟ໌ໃຫ້ຄົນໄທເບິ່ງເນາະ. ບໍ່ຈຳເປັນໄປຮຽນເດີ ແອັບໂຕນັ້ນນະ ຂ້ອຍກໍສາມາດບອກໄດ້. ແລ້ວກະໜຶ່ງ ສອງມາກໍຄືເວົ້າເລື່ອງການສອນຍິງແອັດທາງຕິກຕັອກເນາະ. ມາຖາມຂ້ອຍໂລດ ຂ້ອຍຈະບອກໃຫ້ຟຣີເລີຍເນາະ. ການຍິງແອັດທາງຕິກຕັອກເຮັດແບບໃດ ມັນກໍບໍ່ໄດ້ຫຍຸ້ງຍາກອີ່ຫຍັງຫຼາຍຫັ້ນນະ ພໍເຮົາເຂົ້າໃຈແລ້ວເຮົາຮູ້ເນາະ. ອັນນີ້ກໍຊິມາເຕືອນຫຼາຍໆຄົນ ບໍ່ຢາກໃຫ້ຕົກເປັນເຫຍື່ອ ບໍ່ຢາກໃຫ້ຕົກເປັນເຫຍື່ອວ່າໄປເສຍເງິນ ໄປລົງທະບຽນໃນການຮຽນຄອດຫັ້ນນະເນາະ. ຝາກໄວ້ເດີເນາະ. ແລ້ວກະບໍ່ຈຳເປັນໄປຮຽນເນາະ ເລື່ອງໄລຟ໌ສົດທາງຕິກຕັອກມັນບໍ່ໄດ້ຍາກເນາະ ມັນບໍ່ໄດ້ຍາກເລີຍເນາະ. ຢ່າສູ່ຕົກເປັນເຫຍື່ອເດີ. ທຸກຄົນຟັງໄປແລ້ວມີຄວາມຄິດເຫັນແນວໃດເນາະ ສຳລັບ FC ທີ່ແບບອັນນີ້ນະທຸກຄົນ. ແຕ່ວ່າທີ່ຫຼາຍໆຄົນນະທຸກຄົນ ບາງຄົນກະໂດນມາກັບໂຕເນາະ ພໍ່ແມ່ພີ່ນ້ອງ ກໍຄືແບບໄປຫຼົງເຊື່ອ. ມັນຈະມີຄອດຄອດໜຶ່ງເນາະ ນີ້ນະ ສາວສີຈະອ່ານເມັ້ນນີ້ໃຫ້ຟັງເນາະ ເຮົາຈະໄດ້ມາອອກຄວາມຄິດເຫັນຊ່ອຍກັນເນາະທຸກຄົນເນາະ. ອີກຄົນໜຶ່ງກໍບອກວ່າ ຂ້ອຍຜູ້ທີ່ຖືກ 999,000 ເນາະ ພໍ່ແມ່ພີ່ນ້ອງ 999,000 ກີບຫັ້ນນະ ພໍ່ແມ່ພີ່ນ້ອງເນາະ. ຄັນເປັນເງິນໄທກໍປ້າເກືອບ 2,000 ພໍ່ແມ່ພີ່ນ້ອງ ຄອດໜຶ່ງເກືອບ 2,000 ບາດໄທເນາະ. ໄຮ້ສາລະສຸດໆ ວ່າແບບເສຍເງິນນະ ແລ້ວກະເພິ່ນບອກວ່າເສຍດາຍເງິນເນາະ ບໍ່ໄດ້ຄວາມຮູ້ຫຍັງເລີຍ ບໍ່ມີຄອດໃດທີ່ເປັນປະໂຫຍດເນາະ ໃຊ້ໄດ້ແທ້ ທີ່ເຂົາສອນຫາຮຽນຮູ້ທາງນອກກະເຂົ້າໃຈກວ່າ ຢ່າຫາທຳ ຄັນໃຜບໍ່ຢາກເສຍເງິນລ້າໆ ເພິ່ນວ່າເນາະ. ແຕ່ວ່າມີ FC ຄົນໄທກໍເຂົ້າໄປເມັ້ນຢູ່ເນາະວ່າ ທາງຝັ່ງໄທຄັນເຮັດແນວນີ້ຜິດກົດໝາຍແນ່ນອນທຸກຄົນ. ເພາະຫຍັງກໍຄືໜ້າຈະຂໍ້ຫາແບບຄອມພິວເຕີຫຍັງບໍ່ທຸກຄົນ ທີ່ແບບຫຼອກລວງປະຊາຊົນນະທຸກຄົນ. ອັນນີ້ສາວສີກໍເປັນອີກໜຶ່ງສຽງເນາະທຸກຄົນເນາະ ຄືຄລິບນີ້ເພິ່ນກໍໄດ້ອອກມາເຕືອນເນາະ ສາວລາວເພິ່ນບອກວ່າ ຢ່າໃຫ້ທຸກຄົນນະຫຼົງເຊື່ອເນາະ ຄົນລາວອີ່ຫຍັງນະ ວ່າຢູ່ລາວໄລຟ໌ສົດໄດ້ພຽງອັນຊື້ຄອດ ແລ້ວກໍອັນໄປສອນອີ່ຫຍັງຫັ້ນນະທຸກຄົນ. ຄືສາວສີບອກເລີຍວ່າການສຶກສານີ້ເປັນສິ່ງສຳຄັນເນາະທຸກຄົນເນາະ. ບາງຄົນນະ ຢ່າວ່າແຕ່ຄົນແກ່ຄົນເຖົ້າເລີຍ ພໍ່ແມ່ພີ່ນ້ອງ ໄວລຸ້ນໜຸ່ມສາວນີ້ກໍຫຼົງເຊື່ອຫຼາຍໆ ບອກວ່າຢູ່ລາວໄລຟ໌ສົດໄດ້ເນາະ ພໍ່ແມ່ພີ່ນ້ອງ. ຄືໃນການທີ່ໄລຟ໌ສົດໄດ້ກໍຄືເຂົາເວົ້າແຫຼະ ອັນເລື່ອງນີ້ນະ ມັນບໍ່ແຕກຕ່າງຫຍັງກັບອັນເຟສບຸກເດີ ພໍ່ແມ່ພີ່ນ້ອງ ເພິ່ນຍັງບໍ່ໄດ້ປົດລັອກໃຫ້ເນາະ ກໍຄືເປັນປະເທດທີ່ຍັງບໍ່ໄດ້ມີສິດ ເພິ່ນບໍ່ໄດ້ປົດລັອກໃຫ້ ພໍ່ແມ່ພີ່ນ້ອງ. ອັນດຽວກັນເລີຍກັບເຟສບຸກຫັ້ນເນາະ ທີ່ວ່າເຮັດແລ້ວເນາະ ໄດ້ເງິນຫັ້ນນະ ພໍ່ແມ່ພີ່ນ້ອງ ສ້າງລາຍໄດ້ໄດ້ ບໍ່ວ່າເຮົາຈະເປັນເຮັດຄລິບຫຍັງ ເຮັດຄອນເທັນອີ່ຫຍັງອອກມາ ແບບຄົນກະເຂົ້າມາຮັບຊົມເນາະ ມັນກະໄດ້ຍອດວິວ ແລ້ວມັນກະຈະກາຍເປັນເງິນຈັ່ງຊີ້ນະ ພໍ່ແມ່ພີ່ນ້ອງ ກໍກາຍເປັນຫຼຽນເນາະ ມັນຈະມີໃຫ້ຫຼຽນໃຫ້ຫຍັງຫັ້ນນະ ແລ້ວກະມັນກໍຈະເປັນແບບນັ້ນ. ແຕ່ກ່ອນຈະໄດ້ກໍຄືເຮົານະ ເພິ່ນຍັງບໍ່ໄດ້ປົດລັອກໃຫ້ ກໍຄືບໍ່ມີສິດນັ້ນເອງເນາະ ກໍຈຳເປັນຕ້ອງໃຫ້ຄົນໄທຄືເກົ່າເນາະ ທີ່ແບບວ່າ ຈະເປັນບໍລິສັດອີ່ຫຍັງກໍຕາມທີ່ຮັບເຮັດອັນນີ້ໃຫ້ຫັ້ນນະ ອັນດູແລເຟສບຸກອີ່ຫຍັງໃຫ້ເຮົາຈັ່ງຊີ້ນະທຸກຄົນ. ຕິກຕັອກກໍເຊັ່ນກັນເນາະ ພໍ່ແມ່ພີ່ນ້ອງ. ສາວສີກໍເປັນອີກໜຶ່ງສຽງເນາະ ເພາະວ່າຫຍັງ ສາວສີຈະເອົາຂຶ້ນໃຫ້ເບິ່ງເນາະວ່າ ຕິກຕັອກສາວສີຕອນນີ້ຫາ ພໍ່ແມ່ພີ່ນ້ອງ ມັນບໍ່ໄດ້ມີອັນເຄື່ອງມືເນາະ ທີ່ວ່າຄຳວ່າໄລຟ໌ສົດເລີຍ ມັນບໍ່ມີເຄື່ອງມືຂຶ້ນຄຳວ່າໄລຟ໌ສົດ ມີແຕ່ໂພສຄລິບ ໂພສພາບອີ່ສັງຊື່ໆໃນຕິກຕັອກເນາະ ມັນບໍ່ໄດ້ຂຶ້ນອັນເຄື່ອງມືວ່າໄລຟ໌ສົດແມ້ແຕ່ໜ້ອຍດຽວເນາະ ພໍ່ແມ່ພີ່ນ້ອງ. ອັນນີ້ຄືຢູ່ລາວເລີຍກະແບບອັນຄົນລາວປົກກະຕິນີ້ ຄັນມັນໄລຟ໌ສົດໄດ້ຫາ ບໍ່ຈຳເປັນຕ້ອງໄປທາງອື່ນທາງຫຍັງ ມັນກະຂຶ້ນໃຫ້ໂລດ. ຢ່າງເຊັ່ນເນາະ ຢ່າງເຊັ່ນອີ່ຫຍັງວະ ຟິວເຕີເນາະ ມັນກະຍັງມີຂຶ້ນໃຫ້ໂລດເນາະ ພໍ່ແມ່ພີ່ນ້ອງ. ໂຕໃດທີ່ເຂົາປົດລັອກໃຫ້ແມ່ນບໍ່ ມັນກະຈະມີຂຶ້ນໃຫ້ໂລດເນາະ. ແຕ່ວ່າອັນນີ້ມັນບໍ່ມີ ກະແບບດຽວກັບທີ່ສາວສີເອົາຂຶ້ນໃຫ້ໄດ້ນີ້ເນາະ ໃນໜ້າຈໍນີ້ວ່າ ມັນບໍ່ມີເຄື່ອງມືໄອ້ທີ່ບອກຄຳວ່າໄລຟ໌ສົດ ພໍ່ແມ່ພີ່ນ້ອງ. ຄັນວ່າໄລຟ໌ສົດໄດ້ກໍຕ້ອງໃຊ້ຊິມໄທອີ່ຫຍັງ ຄືເຂົາເຈົ້າເວົ້ານະ ຄືຢູ່ນອກພີ້ຊິໃຊ້ອີ່ຫຍັງ ສັນຍານອີ່ຫຍັງ ມັນກໍບໍ່ມີໃຊ້ ມັນກໍບໍ່ໄດ້ມີປະໂຫຍດເນາະ. ຄືຄັນວ່າໄລຟ໌ສົດໄດ້ ໄລຟ໌ສົດໄດ້ ມັນກໍຕ້ອງໃຊ້ຊິມໄທອີ່ຫຍັງ ແລ້ວກໍຜູ້ຂ້າມໄປໄລຟ໌ສົດຢູ່ພຸ້ນ. ເຖິງໄລຟ໌ສົດໄປນະ ຄົນລາວກໍຈະບໍ່ເຫັນໄລຟ໌ສົດເນາະ ພໍ່ແມ່ພີ່ນ້ອງ ຄົນລາວຈະເບິ່ງບໍ່ໄດ້ເລີຍ. ເພາະຫຍັງ ຕັ້ງແຕ່ສາວສີຢູ່ພຸ້ນນະ ສາວສີເບິ່ງໄດ້ປົກກະຕິເນາະ ໄລຟ໌ສົດອີ່ຫຍັງນະ ຂ້າມມາພີ້ນະ ເບິ່ງໄດ້ຢູ່ຄລິບທີ່ເຂົາເຮັດຄລິບປົກກະຕິ ຫຼືວ່າອັນພາບອີ່ຫຍັງເນາະ ແຕ່ວ່າໃນການທີ່ເຂົາໄລຟ໌ສົດຂາຍນັ້ນຂາຍນີ້ ບໍ່ເຫັນ ບໍ່ເຫັນແມ້ແຕ່ອັນໄລຟ໌ສົດດຽວເນາະ ພໍ່ແມ່ພີ່ນ້ອງ. ອັນນີ້ສາວສີອັນເປັນອີກໜຶ່ງສຽງເນາະວ່າ ແມ້ແຕ່ເບິ່ງກໍຍັງບໍ່ໄດ້ ພໍ່ແມ່ພີ່ນ້ອງ. ຄືຄົນລາວບໍ່ສາມາດເບິ່ງໄລຟ໌ສົດໄດ້ເລີຍ ມັນບໍ່ຂຶ້ນ ມັນບໍ່ແຈ້ງເຕືອນເລີຍຄຳວ່າໄລຟ໌ສົດເນາະ ແມ້ແຕ່ເບິ່ງກໍຍັງບໍ່ໄດ້ ມັນຊິໄລຟ໌ສົດໄດ້ຈັ່ງໃດ? ຄືສາວສີນີ້ ເຂົາບອກວ່າໄລຟ໌ສົດຢູ່ລາວໄດ້ ສາວສີກໍຫາປຸ່ມໄລຟ໌ສົດບໍ່ມີ ພໍ່ແມ່ພີ່ນ້ອງ ຕາມທີ່ເອົາຂຶ້ນໃຫ້ເບິ່ງເລີຍ ມັນບໍ່ມີ ຕາມທີ່ແບບຊາວລາວເພິ່ນກໍມາເຕືອນເນາະ ມັນມີຄອດບອກວ່າໄລຟ໌ສົດໄດ້ ໄລຟ໌ໄດ້ ແຕ່ຕ້ອງແຈ້ງລາຍລະອຽດເນາະ ພໍ່ແມ່ພີ່ນ້ອງ. ຄືອັນນີ້ນະ ເຟສບຸກສາມາດສ້າງລາຍໄດ້ໄດ້ ແຕ່ກໍຕ້ອງແຈ້ງເນາະ. ອັນນີ້ເຈີ ສາວສີຍັງເຈີມາກັບຕົວເນາະ ມັນສ້າງລາຍໄດ້ໄດ້ສະເພາະທີ່ປະເທດທີ່ເພິ່ນປົດລັອກແລ້ວ ຄັນເຮົາໄປຢູ່ປະເທດນັ້ນນະ ມັນໄດ້ ເຖິງຈະເປັນຄົນລາວກໍຕາມ ມັນກໍມີສິດສ້າງລາຍໄດ້ໄດ້ ແຕ່ລາຍໄດ້ນັ້ນເຮົາກໍຕ້ອງເອົາຂໍ້ມູນຄົນໄທເນາະ ຂໍ້ມູນກໍຍັງເປັນທີ່ຢູ່ ບັດປະຊາຊົນ ເລກບັນຊີກໍຂອງຄົນໄທທັງເບິດ ໃຫ້ເຂົາອັນເປີດຮັບໃຫ້ຈັ່ງຊີ້ນະ ຫຼືວ່າຈະເປັນຍາດຕິພີ່ນ້ອງ ຫຼືວ່າກະເປັນບໍລິສັດທີ່ຖືກຕ້ອງຕາມກົດໝາຍທີ່ເຂົາເຈົ້າຮັບເຮັດອັນນີ້ຢູ່ ພໍ່ແມ່ພີ່ນ້ອງ. ມັນຈະມີບໍລິສັດທີ່ແບບຮັບດູແລອັນນີ້ໃຫ້ຢູ່ ວ່າຈະເປັນເຟສບຸກອີ່ຫຍັງກໍຕາມເນາະ ພໍ່ແມ່ພີ່ນ້ອງ. ຄັນສົມມຸດວ່າທາງບໍລິສັດເຂົາດູແລໃຫ້ນັ້ນ ອັນນັ້ນນະ ເຂົາໃຫ້ສ່ຳໃດ ເຮົາກໍຍອມເອົາເນາະ ດີກວ່າແບບອັນປ່ອຍຖິ້ມແບບບໍ່ໄດ້ເງິນຊື່ໆ. ອັນຄັນສົມມຸດວ່າ ອັນເຂົາເອົາ 60 ເນາະ ຈັ່ງຊີ້ນະ ເຂົາໃຫ້ເຮົາ 40 ເປີເຊັນ ກໍເອົາ 60 40 ເອົາງ່າຍໆເນາະ ກໍຈະເປັນແບບນີ້ ເຂົາກໍຈະເອົາຫຼາຍແດ່ຈັ່ງຊີ້ນະ ເພາະວ່າເຂົາກໍເບິ່ງເບື້ອງຫຼັງໃຫ້ເຮົາທຸກສິ່ງທຸກຢ່າງເນາະ. ອັນເຮົາມີແຕ່ວ່າເຮັດຄອນເທັນ ອັນອີ່ຫຍັງລົງຊື່ໆ ໂພສຄລິບ ຫຼືວ່າດູແລເຮັດນັ້ນເຮັດນີ້ ອັນຫຼັງບ້ານວ່າໃດກໍເຂົາຈະດູແລໃຫ້ເນາະ ພໍ່ແມ່ພີ່ນ້ອງ. ຄືຄັນແບບວ່າຢູ່ລາວໄລຟ໌ສົດໄດ້ກໍພຸ້ນ ຄັນຊິວ່າໄປໄລຟ໌ສົດກໍຕ້ອງໄປຄ້າຂາຍຢູ່ຝັ່ງໄທ ມັນກະສ່ຳດອກ ຢູ່ຝັ່ງໄທຄືເກົ່າຫັ້ນນະ ພໍ່ແມ່ພີ່ນ້ອງ. ຄັນໄລຟ໌ສົດຂາຍໄດ້ກໍ ມັນກະເປັນເບີໄທ ຕ້ອງສົ່ງກໍສົ່ງໃຫ້ຄົນໄທ. ຄັນຄົນລາວຊິມາເບິ່ງໄລຟ໌ສົດນະ ມັນເບິ່ງບໍ່ໄດ້ ພໍ່ແມ່ພີ່ນ້ອງ. ສາວສີເປັນອີກໜຶ່ງສຽງວ່າເບິ່ງບໍ່ໄດ້ ສາວສີກະຍັງບໍ່ໄດ້ອັນເບິ່ງໄດ້ສົດ ໄລຟ໌ສົດນີ້ມັນບໍ່ຂຶ້ນເລີຍ ຄົນລາວເບິ່ງບໍ່ໄດ້ເລີຍເນາະ ພໍ່ແມ່ພີ່ນ້ອງ. ຄັນແບບວ່າຕັ້ງໃຈວ່າຢູ່ລາວໄລຟ໌ສົດໄດ້ ໄລຟ໌ສົດໄດ້ ຄັນເປົ້າໝາຍແບບວ່າລູກຄ້າອີ່ຫຍັງຢູ່ລາວພີ້ນະ ມັນບໍ່ມີໃຜເບິ່ງໄດ້ເນາະ ມີແຕ່ອັນຄົນໄທເນາະ ທີ່ຈະເບິ່ງນະ. ເຮົາບັດຢູ່ລາວ ເຮົາຢາກຄ້າຂາຍຢູ່ຝັ່ງນີ້ ແບບເປົ້າໝາຍເຮົາກໍອາດຈະຂາຍຢູ່ທາງນີ້ຊະຫຼາຍກວ່າເນາະ. ຄັນຊິວ່າຊື້ອາດຈະ ໜຶ່ງກ່ອງສອງກ່ອງ ເຈົ້າຊິຂ້າມໄປສົ່ງພຸ້ນ ມັນບໍ່ຄຸ້ມຄ່າ ນອກເສຍຈາກວ່າເຮົານະ ໄປເຮັດທຸລະກິດຢູ່ພຸ້ນເນາະ ຂ້າມໄປໃນນາມນັກທຸລະກິດນະ ພໍ່ແມ່ພີ່ນ້ອງ ອັນນັ້ນກະຍອມຮັບວ່າມັນກະສາມາດເຮັດໄດ້ເນາະ ຄືອັນອ້າຍວິນເພິ່ນນະເນາະ ວິນ ວິນລຽມ ເພິ່ນກະໄປໃນນາມນັກທຸລະກິດ ເພິ່ນກະໄປໄລຟ໌ສົດຂາຍຫຍັງສົ່ງຝັ່ງນັ້ນເນາະ ຄັນແບບຝັ່ງນີ້ເພິ່ນກະຈະມີລະບົບອີ່ຫຍັງຂອງເພິ່ນເນາະ ພໍ່ແມ່ພີ່ນ້ອງເນາະ ກະຕາມນັ້ນແຫຼະ ແຕ່ວ່າຄືຄັນເຮັດແບບນີ້ນະ ພໍ່ແມ່ພີ່ນ້ອງ ແບບຂໍ້ມູນບໍ່ຊັດເຈນ ຄັນຢູ່ຝັ່ງໄທນະຜິດກົດໝາຍພຸ້ນລະເນາະ ອັນນີ້ສາວສີກະບໍ່ຮູ້ຄືກັນເນາະ ແຕ່ວ່າ FC ກະລອງເມັ້ນມາເບິ່ງ ແຕ່ວ່າສາວສີວ່າຄັນແບບວ່າມັນບໍ່ແມ່ນຄວາມຈິງກະສ່ຳຫຼອກລວງເນາະ ພໍ່ແມ່ພີ່ນ້ອງ ຕອນນີ້ເຂົາເຈົ້າກໍອອກມາເຕືອນກັນໄດ໋ ຄົນທີ່ໄປລົງຄອດລົງຫຍັງຫັ້ນນະ ພໍ່ແມ່ພີ່ນ້ອງ ຄືສາວສີບອກໄດ້ເລີຍວ່າ ຄົນລາວຊະສ່ວນໃຫຍ່ເນາະ ພໍ່ແມ່ພີ່ນ້ອງ ເຂົາຈະຈຳເອົາແຄ່ວ່າ ເອະ ຢູ່ລາວມັນໄລຟ໌ສົດໄດ້ ໂດຍທີ່ເຂົາບໍ່ໄດ້ເບິ່ງອີ່ຫຍັງຂໍ້ມູນດອກ ເຂົາຈະເຊື່ອຄົນທີ່ ເປັນໂຄດເປັນຫຍັງມາສອນຫັ້ນນະ ພໍ່ແມ່ພີ່ນ້ອງ ແບບວ່າ ຢ່າວ່າແຕ່ອັນຜູ້ເຖົ້າ ແຕ່ວ່າສາວສີວ່າຄົນໄວລຸ້ນນີ້ຊະສ່ວນໃຫຍ່ເດ້ ແບບວ່າເຂົາຫຼິ້ນອອນລາຍອີ່ຫຍັງ ແບບວ່າເຂົາຈະ ທຳມາຄ້າຂາຍຫັ້ນນະ ແຕ່ວ່າຜູ້ເຖົ້າອີ່ຫຍັງເພິ່ນນີ້ກະສ່ວນໜ້ອຍເນາະ ເພາະວ່າເພິ່ນກະບໍ່ໄດ້ອັນ ຢາກເຮັດໃນອັນນີ້ປານໃດຫັ້ນນະ ພໍ່ແມ່ພີ່ນ້ອງ ສ່ວນຫຼາຍສາວສີວ່າຄົນໄວລຸ້ນກາງໆນີ້ນະ ຖືກຫຼາຍກວ່າທີ່ແບບໄປລົງຄອດລົງຫຍັງແລ້ວສຸດທ້າຍນະ ສາວສີເຂົ້າໄປໃນ ເບິ່ງໃນຄອມເມັນ ເວົ້າເປັນສຽງດຽວກັນວ່າມັນບໍ່ໄດ້ມີປະໂຫຍດອີ່ຫຍັງເລີຍເດ້ທຸກຄົນເນາະ ມັນກະບໍ່ໄດ້ມີອີ່ຫຍັງເລີຍຫັ້ນນະທຸກຄົນເນາະ. ຖາມວ່າຄັນໄລຟ໌ສົດໄດ້ ມັນບໍ່ແມ່ນວ່ານັ່ງຢູ່ຄືສາວສີນີ້ ໄປຮຽນມາແລ້ວມັນຊິໄລຟ໌ສົດໄດ້ ຕ້ອງໄປໃສ່ຊິມໄທ ຕ້ອງໄປໄລຟ໌ສົດຢູ່ພຸ້ນຫັ້ນນະ ພໍ່ແມ່ພີ່ນ້ອງ ຄັນນັ່ງຢູ່ນີ້ ໃສ່ຊິມລາວຊິມຫຍັງ ມັນໄລຟ໌ສົດບໍ່ໄດ້ ເບິ່ງໄລຟ໌ສົດເຂົາກະບໍ່ໄດ້ ທຸກມື້ນີ້ກະຍັງບໍ່ໄດ້ເບິ່ງເນາະ ຕ້ອງບອກຢ່າງຊັດເຈນວ່າ ຄັນຄົນລາວຊິເຮັດກະເຮັດໄດ້ເນາະ ຕ້ອງມີບໍລິສັດອີ່ຫຍັງແບບໄປໄລຟ໌ສົດຢູ່ຝັ່ງນັ້ນນະ ມີແຕ່ບອກວ່າຢູ່ລາວສາມາດໄລຟ໌ສົດໄດ້ແລ້ວ ເວົ້າແນວນີ້ນະທຸກຄົນ ຊຶ່ງຄົນຢູ່ນອກພີ້ຊິຮູ້ອີ່ຫຍັງເນາະ ພໍ່ແມ່ພີ່ນ້ອງ ວ່າມັນໄລຟ໌ສົດຫຼືບໍ່ໄດ້ ສາວສີເຂົ້າໄປຫາເບິ່ງເບິດແລ້ວ ມັນບໍ່ເຫັນດອກປຸ່ມ ອັນໄລຟ໌ສົດອີ່ຫຍັງນະເນາະ ກໍຝາກເຕືອນໆກັນແດ່ພໍ່ແມ່ພີ່ນ້ອງເນາະ ຄັນແບບວ່າ ອັນໃຫ້ຂໍ້ມູນແບບບໍ່ຊັດເຈນແບບນີ້ ມັນຈະເປັນຈັ່ງໃດເນາະພໍ່ແມ່ພີ່ນ້ອງ ຄັນທາງຝັ່ງໄທອີ່ຫຼີນະ ມັນຈະຜິດກົດໝາຍບໍ່ເນາະ FC ຊ່ວຍເມັ້ນມາແດ່ເນາະພໍ່ແມ່ພີ່ນ້ອງ ຄືແບບນີ້ເດ້ນີ້ ຢູ່ລາວນະ ມັນທັງເບິ່ງບໍ່ໄດ້ ໄລຟ໌ສົດກໍບໍ່ໄດ້ຈັ່ງຊີ້ນະ ແລ້ວໄປບອກວ່າຢູ່ລາວສາມາດໄລຟ໌ສົດໄດ້ແລ້ວ ແຕ່ສຸດທ້າຍນະ ຄຳວ່າໄລຟ໌ສົດໄດ້ນະ ມັນຕ້ອງໃສ່ຊິມໄທແບບຢູ່ ອັນ ຕ້ອງໄປໄລຟ໌ສົດຢູ່ຝັ່ງນັ້ນມັນເຖິງໄດ້ຫັ້ນນະ ມັນບໍ່ແມ່ນ ຄືຄວາມໝາຍເລິກໆແລ້ວ ເອົາແປນໆເລີຍວ່າຢູ່ລາວນະ ແມ້ແຕ່ເບິ່ງກໍບໍ່ໄດ້ ໄລຟ໌ສົດກໍບໍ່ໄດ້ເນາະ ແລ້ວພັດໄປເວົ້າໄປປະກາດວ່າ ຢູ່ລາວເຮົາສາມາດໄລຟ໌ສົດໄດ້ແລ້ວ ພໍ່ແມ່ພີ່ນ້ອງ ຈັ່ງຊີ້ນະ ຄົນກໍເຂົ້າໄປຊື້ຄອດຮຽນອີ່ຫຍັງຫັ້ນນະ ພໍ່ແມ່ພີ່ນ້ອງ ມັນກໍກາຍເປັນແບບຫຼອກລວງກັນເນາະ ພໍ່ແມ່ພີ່ນ້ອງ ມັນຕ້ອງເວົ້າໃຫ້ຊັດເຈນວ່າ ຄົນລາວຢາກເຮັດກໍເຮັດໄດ້ ແຕ່ມັນຕ້ອງໄປຈັ່ງຊັ້ນຈັ່ງຊີ້ເນາະ ບາງເທື່ອກໍເວົ້າເປັນແປນວ່າໄລຟ໌ສົດໄດ້ ເຂົາກໍຟັງແຄ່ວ່າ ໂອ້ຍ ຢູ່ລາວໄລຟ໌ສົດໄດ້ແລ້ວ ຈັ່ງຊີ້ນະ ເຂົາບໍ່ໄດ້ຖາມຫາຂໍ້ມູນດອກວ່າ ບໍ່ເຫັນອັນນີ້ ໄລຟ໌ສົດແລ້ວມັນຈະຈັ່ງໃດຫັ້ນນະເນາະ ແຕ່ວ່າໃນຂັ້ນຕອນອັນນີ້ ສາວສີກໍບໍ່ຄ່ອຍຮູ້ຄືກັນວ່າໄປໄລຟ໌ສົດໄດ້ຈັ່ງໃດເນາະ ພໍ່ແມ່ພີ່ນ້ອງ ແຕ່ໄດ້ຍິນເຂົາບອກວ່າຕ້ອງໃສ່ຊິມໄທເຂົ້າໄປເທົ່ານັ້ນ ແລ້ວກໍຕ້ອງໄປໄລຟ໌ສົດຢູ່ໄທຫັ້ນນະ ຈັ່ງຊີ້ນະ ແຕ່ຄວາມໝາຍມັນກໍບໍ່ແມ່ນແລ້ວ ຄັນວ່າໄປໄລຟ໌ສົດຢູ່ພຸ້ນນະເນາະ ເພາະວ່າຄົນລາວກໍບໍ່ສາມາດເບິ່ງໄລຟ໌ສົດໄດ້ ແລ້ວກໍບໍ່ສາມາດໄລຟ໌ສົດໄດ້ ແມ້ແຕ່ຢູ່ລາວຈິງໆນະ ມັນບໍ່ມີຫັ້ນນະ ພໍ່ແມ່ພີ່ນ້ອງເນາະ ຄັນວ່າເພິ່ນປົດລັອກແລ້ວ ອັນນັ້ນມັນເຖິງເວົ້າເຕັມປາກໄດ້ວ່າໄດ້ຫັ້ນນະເນາະ ມັນຍັງບໍ່ໄດ້ ພໍ່ແມ່ພີ່ນ້ອງ ຕິກຕັອກໜຶ່ງ ແລ້ວກໍເຟສບຸກໜຶ່ງ ເພິ່ນຍັງບໍ່ໄດ້ປົດລັອກ ມັນເປັນປະເທດທີ່ແບບຍັງບໍ່ມີສິດ ເອົາງ່າຍໆເນາະ ເພາະວ່າສາວສີກະໂດນມາກັບໂຕເນາະ ເຟສບຸກຈຳກັດການສ້າງລາຍໄດ້ເນາະ ພໍ່ແມ່ພີ່ນ້ອງ ມີແຕ່ຢູທູບເນາະ ພໍ່ແມ່ພີ່ນ້ອງເນາະ ຄືອັນນີ້ນະ ສາວສີກະ ອັນນັ້ນເດ້ທຸກຄົນ ຄັນເກີດກັບໃຜນະ ໃຜກໍບໍ່ຢາກໃຫ້ມັນເກີດດອກເນາະ ທີ່ແບບວ່າຖືກຫຼອກຖືກຫຍັງ ເພາະວ່າຫຍັງ ສິ່ງນີ້ອະ ຄັນແບບມັນເປັນລາຍໄດ້ອີກທາງໜຶ່ງນະ ມັນເປັນຄວາມຫວັງຂອງຄົນຄົນໜຶ່ງຫັ້ນນະ ພໍ່ແມ່ພີ່ນ້ອງ. ຄືແບບວ່າເຮົາເສຍເງິນໄປ ກໍເຮົາກໍຕ້ອງຫວັງທີ່ແບບວ່າມັນຈະໄດ້ສິ່ງທີ່ດີກັບມາຫັ້ນນະ ພໍ່ແມ່ພີ່ນ້ອງ. ຄືແບບປະສົບການ ຫຼືວ່າການຮຽນຮູ້ອີ່ຫຍັງທີ່ເຂົາເຈົ້າສອນມາ ແລ້ວກໍເຮົາກໍເອົາມານຳໃຊ້ ແລ້ວກໍໄປຄ້າຂາຍ ເພື່ອແບບວ່າຢາກໃຫ້ມັນມີແບບລາຍໄດ້ອີ່ຫຍັງເນາະ ເພື່ອລ້ຽງຄອບຄົວນະ ໃຜກໍນະ ບໍ່ວ່າແຕ່ໃຜດອກເນາະ. ເພາະວ່າເຮົາກໍໄປເຫັນເນາະ ຄືແບບຂ້າມໄປຝັ່ງໄທນີ້ກໍໄປເປີດຫູເປີດຕາ ໄປເຫັນໃນສິ່ງທີ່ແບບເຂົາເຈົ້າອັນນັ້ນນະ ຄ້າຂາຍອອນລາຍນີ້ກໍລວຍຫຼາຍຄົນເນາະ ພໍ່ແມ່ພີ່ນ້ອງ. ແບບເຫັນເຂົາເຮັດນະ ປ້າ ບ່ອນທີ່ຂາຍດີຂາຍດີເນາະ ຄືເຫັນເຂົາໄລຟ໌ສົດຂາຍນັ້ນຂາຍນີ້ ຂາຍອອນລາຍ ອັນມີເງິນຈັ່ງຊັ້ນນະ ຄົນເຮົາກໍໄດ້ຍິນແລ້ວມັນກໍມີຄວາມຫວັງເນາະທຸກຄົນເນາະ. ຄັນແບບເອົາເລື່ອງນີ້ທີ່ວ່າໄລຟ໌ສົດໄດ້ຈັ່ງຊີ້ນະ ແຕ່ບໍ່ອະທິບາຍລາຍລະອຽດຫັ້ນນະ ພໍ່ແມ່ພີ່ນ້ອງເນາະ ມັນກະຈັ່ງໃດນະ ມີສິດແບບໂດນຫັ້ນນະ ພໍ່ແມ່ພີ່ນ້ອງ. ບໍ່ວ່າແຕ່ຜູ້ເຖົ້າເນາະ ໄວລຸ້ນກໍຄືກັນ ໂດນຫຼາຍແຮງອີ່ຫຼີເນາະ ພໍ່ແມ່ພີ່ນ້ອງເນາະ. ກໍຊ່ວຍເນາະ ຝາກພໍ່ແມ່ພີ່ນ້ອງກໍຊ່ວຍແຊອອກໄປເນາະ ເພື່ອແບບໄປເຕືອນຫຼາຍໆຄົນນະ ພໍ່ແມ່ພີ່ນ້ອງ ວ່າບໍ່ໃຫ້ເຂົາຫຼົງເນາະ ແບບນີ້ຫັ້ນນະ. ແຕ່ວ່າຢູ່ໄທຄັນແບບບໍ່ມີຄວາມຊັດເຈນເນາະ ພໍ່ແມ່ພີ່ນ້ອງ ແບບໄປຫຼອກລວງທາງອອນລາຍຫຍັງກະເນາະ ຫຼອກລວງປະຊາຊົນຊີ້ນະ ຜິດກົດໝາຍໄດ໋. ເຫັນ FC ເພິ່ນເມັ້ນມາເນາະ ພໍ່ແມ່ພີ່ນ້ອງເນາະ. ກະເປັນຫູເປັນຕາຊ່ອຍກັນນະ ພໍ່ແມ່ພີ່ນ້ອງ ຝາກເຕືອນກັນແດ່ເດີເນາະ. ສາວສີກະເປັນຫ່ວງນະ ເພາະວ່າສາວສີກະ ໃຜກໍຕາມກໍຢາກຫາລາຍໄດ້ທາງໂລກອອນລາຍຄືກັນເນາະ ແມ້ແຕ່ແບບອັນທາງໂຊຊຽວຫຍັງນີ້ ບໍ່ແມ່ນວ່າແຕ່ຂາຍເນາະ ສ້າງຄອນເທັນອີ່ຫຍັງກໍຄືກັນຫັ້ນນະ ໃຜກໍຫວັງກັນທຸກຄົນເນາະ. ກໍຝາກແຊອອກໄປເນາະ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍກົດໄລກົດແຊໃຫ້ສາວສີແດ່ເນາະ ດຽວສາວສີກໍຈະໄປແລ້ວ ປິດຄລິບກ່ອນເນາະ ພໍ່ແມ່ພີ່ນ້ອງເນາະ. ໄຄຄ່ຳລົງແລງໄປຫາເຮັດວຽກເຮັດຫຍັງກ່ອນ. ຝາກກົດຕິດຕາມ ກົດ Subscribe ໃຫ້ແດ່ເດີ ເພື່ອບໍ່ພາດຄລິບໃໝ່ໆເນາະ. ສຳລັບຄລິບນີ້ໄປເລີຍ ບາຍບາຍ ສະບາຍດີ.